ກາບສະບາຍດີ ແລະ ສະຫວັດດີພີ່ໆນ້ອງໆ FC ທຸກໆທ່ານ. ວັນນີ້ມາພົບກັບບ່າວລຸຍຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ຈັ່ງໃດກໍຂໍຝາກຄວາມຮັກ ແລະ ຄວາມຄິດຮອດໄປຫາພີ່ໆນ້ອງໆ FC ທາງຝັ່ງໄທນຳເດີເນາະ. ຖ້າຫາກພໍ່ແມ່ພີ່ນ້ອງທ່ານໃດເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈທາງຊ່ອງນ້ອຍໆຂອງບ່າວລຸຍ ໄດ້ມີກຳລັງໃຈໃນການນຳສະເໜີເລື່ອງລາວດີໆຂອງເມືອງລາວ, ເມືອງໄທ ແລ້ວກໍອີກຫຼາຍໆປະເທດຢູ່ໃນອາຊຽນເຮົານີ້ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຢ່າງເປັນປົກກະຕິແລ້ວເນາະທຸກຄົນ. ສຳລັບເລື່ອງລາວດີໆໃນມື້ນີ້ເນາະ ບ່າວລຸຍມີເລື່ອງລາວດີໆຂອງສາວລາວທຸກຄົນ ທີ່ເພິ່ນໄດ້ຂ້າມໄປຝັ່ງໄທ ໄປຫຼິ້ນບຸນຫຼິ້ນງານ ຫຼືວ່າໄປທ່ຽວອີ່ຫຍັງນີ້ແຫຼະເນາະ. ແຕ່ວ່າສິ່ງທີ່ເພິ່ນພົບເຫັນຢູ່ໃນງານດັ່ງກ່າວຫັ້ນທຸກຄົນ ເຊິ່ງວ່າເປັນສິ່ງທີ່ບໍ່ເຄີຍພົບເຫັນຢູ່ໃສມາກ່ອນ ນັ້ນກໍຄືການຕໍ່ແຖວ ຫຼືວ່າລຽນແຖວໄປຮັບຂອງ ຫຼືວ່າຮັບເອົາອາຫານການກິນ ໂດຍທີ່ບໍ່ເສຍເງິນເສຍຄຳອີ່ຫຍັງທຸກຄົນ. ປ້າ ບ່າວລຸຍຄິດວ່າມັນມີແບບນີ້ໄດ້ບໍ່ເນາະ? ອັນວ່າງານບຸນບັກໃຫຍ່ໆ ຄົນບັກຫຼາຍໆ ເປັນຫຍັງວ່າເພິ່ນຈຶ່ງມີການແຈກອາຫານ ແຈກເຂົ້າຂອງອີ່ຫຍັງກິນຟຣີ ມີອາຫານຫຼາຍໆສິ່ງຫຼາຍໆຢ່າງຕາມທີ່ເຮົາມັກ ມີແຕ່ແນວແຊບໆ ແນວດີໆທຸກຄົນ. ບ່າວລຸຍຄິດວ່າອັນນີ້ມັນກະເປັນການແບ່ງນ້ຳໃຈ ຫຼືວ່າເຮັດໃຫ້ສັງຄົມເປັນຕາໜ້າຢູ່ ແລ້ວກະທີ່ສຳຄັນກະຄືຄົນລາວເຮົາສາມາດກິນຟຣີໄດ້ທຸກຄົນ. ໂອ້ ເຮົາຈະໄປເບິ່ງບັນຍາກາດດັ່ງກ່າວ ທີ່ວ່າສາວລາວໄປພົບເຈີຕົວຈິງ ວ່າເພິ່ນຈະຕົກໃຈຕະລຶງອຶ້ງສ່ຳໃດແດ່ກັບເຫດການດັ່ງກ່າວນີ້ ພ້ອມທັງບັນຍາກາດລວມອີກຫຼາຍໆສິ່ງຫຼາຍໆຢ່າງທີ່ສຳຄັນຢູ່ໃນຄລິບວິດີໂອນີ້ເນາະ. ດຽວເຮົາຈະໄປເບິ່ງພ້ອມໆກັນທຸກຄົນ. ແລ້ວກະບ່າວລຸຍກໍຕ້ອງຂໍອະນຸຍາດ ແລ້ວກໍຕ້ອງຂໍຂອບໃຈເດີເນາະ ຄລິບວິດີໂອນີ້ຈາກນ້ອງເດຍສາວລາວທຸກຄົນ ທີ່ບ່າວລຸຍກໍເປັນ FC ຂອງນ້ອງ ກໍໄດ້ຕິດຕາມນ້ອງສາວຄົນນີ້ມາໂດຍຕະຫຼອດ. ດຽວເຮົາຈະໄປເບິ່ງເລື່ອງລາວຂອງເພິ່ນວ່າຈະເປັນແນວໃດ ແລ້ວເຮົາຈັ່ງມາລວມກັນຫຼັງຈາກທີ່ຮັບຊົມວິດີໂອຈົບໄປເນາະ. ປ້າດ ພີ່ນ້ອງ ເປັນຄັ້ງແລກທີ່ນ້ອງເດຍໄດ້ເຫັນເຂົາເຈົ້າຕໍ່ແຖວກັນຊື້ຂອງ ມາໃນງານນີ້ບອກເລີຍໄດ້ວ່າຂອງຂາຍຫຼາຍແຮງ. ເປັນຄັ້ງແລກທີ່ໄດ້ເຫັນ ນ້ອງເດຍບໍ່ຮູ້ວ່າເຂົາເຈົ້າເອົາມາຂາຍ ຫຼືວ່າເຂົາເຈົ້າ ຖ້າວ່າຢູ່ໄທເຄີຍເຫັນໃນຊ່ອງຢູທູບເບີທີ່ວ່າເຂົາເຈົ້າໄປງານໜຶ່ງ ເຂົາເຈົ້າໃຫ້ກິນຟຣີ ແຕ່ວ່າບ້ານເຮົາບໍ່ເຄີຍມີໄດ໋ວ່າກິນຟຣີເນາະ. ແມ່ນ. ມາລຸ້ນກັນ ນ້ອງເດຍຈະພາໄປເບິ່ງວ່າເຂົາເຈົ້າໃຫ້ກິນຟຣີ ຫຼືວ່າໃຫ້ຊື້ເນາະ ມີຫຍັງແດ່. ຕອນນີ້ຄົນຕໍ່ແຖວຫຼາຍແຮງ ຝັ່ງນັ້ນ ຂອງກິນນີ້ຄືຊິແຊບ ບອກເລີຍເດີວ່າຫຼາຍແຮງ. ຝັ່ງນັ້ນກໍມີ ຝັ່ງນີ້ກໍມີ ແຕ່ຖ້າເປັນຢູ່ບ້ານເຮົານີ້ ມີງານຈັ່ງຊີ້ຕ້ອງເອົາມາຂາຍເດ້. ແມ່ນໆ ແຕ່ວ່າຖ້າເປັນຢູ່ຝັ່ງໄທເຮົາບໍ່ຮູ້ເນາະ. ໄປ ໄປຮັບຊົມ. ບອກເລີຍເດີວ່າຕົກໃຈແຮງ ແລ້ວກໍແປກໃຈກັນນະ ເຂົາເຈົ້າຈະເປັນລະບຽບດີແຮງເນາະ ກໍຄືຕໍ່ແຖວກັນແບບບໍ່ຊິງເນາະ. ແມ່ນ. ຖ້າເປັນຂະໝິນນີ້ຊິງໄວ້ນີ້. ໂອ້ຍ ເພິ່ນແຍກກັນກິນນະ ເພິ່ນ ຂະໝິນເພິ່ນໜ້າຈະແຍກກັນກິນເນາະ ເພາະວ່າເພິ່ນບໍ່ມີຂອງກິນ. ຕອນນີ້ໄດ້ຍິນຂ່າວວ່າ ຫຼັງຈາກທີ່ມາຖ່າຍຄລິບເບິ່ງເຊົ້າ ຮູ້ສຶກແບບວ່າດີໃຈແຮງເນາະ. ແມ່ນ. FC ຝັ່ງໄທບອກວ່າ ບໍ່ແມ່ນ FC ມີແມ່ເພິ່ນຢູ່ນີ້ ເພິ່ນນາງບອກວ່າ ຄົນລາວນະຍິນດີຕ້ອນຮັບເນາະ ແມ່ນ ແຕ່ວ່າຂະໝິນບໍ່ເອົາເລີຍເນາະ. ບໍ່ຮັບເນາະ. ຄົນໄທບໍ່ຮັບເດັດຂາດ. ຄົນ ຖ້າຂະໝິນຫັ້ນ ເຂົາຈະເຕະຖິ້ມເນາະ. ແມ່ນ ກໍຕ້ອງຂອບຄຸນຄົນໄທ ແລະ ປະເທດໄທເນາະ ທີ່ຕ້ອນຮັບຄົນລາວເປັນຢ່າງດີ. ນີ້ບອກເລີຍ ເປັນກ໋ວຍຕຽວທີ່ສາວລາວຢາກທີ່ສຸດເນາະ ລອງໄປຊື້ ລາຄາ ຢາກລອງກິນ. ແຕ່ເຮົາກໍແປກໃຈວ່າ ຄົນທີ່ຕໍ່ແຖວຫຼາຍ ກໍບໍ່ຮູ້ວ່າເພິ່ນຖ້າເອົາອີ່ຫຍັງ. ຕຳບັກຫຸ່ງ. ອັນນີ້ເພິ່ນຖ້າເອົາຂະໜົມ. ຂະໜົມບໍ່? ອັນນັ້ນຂະໜົມ. ອັນນີ້ແມ່ນ ຂະໜົມຈີນ. ແລ້ວຂະໜົມແຖວນີ້ ແມ່ ຂໍຖ່າຍຄລິບນຳໄດ້ ໄດ້. ອັນນີ້ເພິ່ນເອົາມາຂາຍ ຫຼືວ່າເພິ່ນເອົາມາໃຫ້ກິນຟຣີ? ເອົາມາໃຫ້ກິນຟຣີ ເອົາມາແຈກໂຮງທານ. ໂອ້ ທີ່ເຂົາເຈົ້າເອີ້ນໂຮງທານ. ໂອ້ ໃຈດີແທ້ ກໍຄືແບບ ຄິດວ່າຖ້າເປັນຢູ່ບ້ານນີ້ ເຂົາເຈົ້າເອົາມາຂາຍນະ. ບໍ່ ອັນນີ້ ຖ້າເປັນວັນງານທຳບຸນນີ້ຄືແຈກຟຣີທຸກຢ່າງຈ້ະ. ໂອ້ ຄົນໄທໃຈດີສ່ຳໃດເນາະ ກໍຄືແບບນ້ຳໃຈນີ້ຄືສຸດຍອດເລີຍ. ສາວລາວນີ້ ສາວລາວນີ້ຂາຍກິນຟຣີບໍ່? ກິນຟຣີຈ້ະ ໄປເອົາໄດ້ເລີຍຈ້ະ. ດຽວແມ່ພາໄປເອົາມາເດີ. ມີແມ່ຈະພາໄປເອົາ. ໂອ້ ໃຫ້ກິນຟຣີບໍ່ນີ້? ໃຫ້ກິນຟຣີບໍ່? ຟຣີຈ້ະ. ໂອ້ ມີລາຍໄດ້ເອົາຂອງຟຣີ. ຖາມວ່າຈະຊື້ບໍ່? ເອົານະ ເອົານັ້ນລະ ເອົານັ້ນລະ. ເອີ ນີ້ເນາະ ນ້ອງຈິນກໍໄດ້. ມາກັນກີ່ຄົນລູກ? ມາສອງຄົນ. ມາສອງຄົນ. ໂດຍ. ແຈກຟຣີທຸກຢ່າງເລີຍແມ່ນບໍ່ແມ່? ຈ້າ ຟຣີທຸກຢ່າງເລີຍ. ຢາກກິນຂ້າວເດີນເຂົ້າ ໄປນອກໄປອີກ ມີຂະໜົມຈີນກໍມີຈ້ະ ໂອ້ ເອົາໄດ້ເລີຍ ແຖວ ໂອ້ ໜູມາຕັ້ງແຕ່ເມື່ອຄືນ ມາຕັ້ງແຕ່ເມື່ອຄືນ ແມ່ກໍມີລູກຫຼານຢູ່ຝັ່ງໂນ້ນເໝືອນກັນ ເດີ ແຕ່ວ່າເພິ່ນຍາກ ເພິ່ນບໍ່ໄດ້ມານຳ ບໍ່ ແລ້ວພໍດີຄົນມາທຳງານຢູ່ນີ້ ເປັນຊ່ວງກໍເປັນຄົນລາວເນາະ ບໍ່ ເພິ່ນມາທຳງານຢູ່ນີ້ບໍ່ ແມ່ນຄືວ່າຄົນໄທນີ້ເພິ່ນຈະບໍ່ຄ່ອຍແຊງຄິວກັນເນາະ ເພິ່ນຕໍ່ແຖວກັນເນາະ ທຳໄປມາກ່ອນມາ ເປັນລະບຽບ ເປັນລະບຽບໝົດເລີຍ ໂອ້ ອັນນີ້ກໍຄືໄດ້ຄຳຕອບຈາກຄຸນແມ່ຢູ່ຝັ່ງໄທເນາະ ດີໃຈຫຼາຍ ແບບຄົນໄທເພິ່ນບໍ່ຂີ້ຄຸຍໄດ໋ ໃຈດີ ດຽວແມ່ຈະໂທຫາທາງທີ່ເຂົາເປັນ ນີ້ນ້ອງກິນໄຂ່ ນ້ອງໄຂ່ ນີ້ກໍຄືເພິ່ນ ຄົນໄທເພິ່ນຈະບໍ່ແຍກຄິວກັນເຂົ້າເດ້ ຈະຫຼາຍຈະໜ້ອຍເພິ່ນຈະຕໍ່ຄິວ ຄົນຫຼາຍແຮງເນາະ ໂອ້ ມີກ້ອຍອີກ ປ້າ ເປັນຕາແຊບ ອັນນີ້ເພິ່ນກໍໃຫ້ຟຣີເດ້ນີ້ເນາະ ປ້າ ຟຣີທຸກຢ່າງເລີຍ ກໍຄືແບບບໍ່ແປກໃຈວ່າເປັນຫຍັງເພິ່ນຕ້ອງລໍຄິວໝ່ອງນີ້ຍາວກວ່າໝູ່ ລາບດິບ ພໍ່ແມ່ພີ່ນ້ອງ ເປັນອາຫານທີ່ສາວລາວມັກສຸດໃຈ ໃສ່ຂອງຟຣີນ້ອງກິນ ປ້າ ນີ້ ນີ້ຟຣີທຸກຄົນ ນີ້ກະຟຣີ ນີ້ກະຟຣີ ນີ້ຄືທຸກຢ່າງທີ່ຟຣີເບິດ ສາມາດກິນໄດ້ເນາະ ນີ້ ເບິ່ງນີ້ ແຂວງຈຳປາສັກ ແຂວງຈຳປາສັກ ພໍ່ລຸງນີ້ໄດ້ຟຣີບໍ່ຈ້ະ? ຟຣີ ໂອ້ ອາຫານຟຣີ ເບິ່ງເອົາເດີ ຂະໝີນເອີຍ ເບິ່ງເອົາເດີ ນີ້ຂອງ ວ່າຈັ່ງໃດ? ໂອດ່ຽງ ເດຈອກ ນີ້ໃຫ້ກິນແດ່ ຄືຊິແຊບ ແຊບໄດ໋ໂອດ່ຽງນີ້ ໂອ້ໂຫ ຟຣີເບິດເລີຍນີ້ນະ ພໍ່ແມ່ພີ່ນ້ອງ ອູ້ ນ້ອງເດຍກໍຕົກໃຈເນາະວ່າ ອູ້ ຢາກເດ້ ຢາກ ເອົ້າ ຍິນໃຫ້ແດ່ ໂອດ່ຽງ ແຊບ ເພິ່ນຕັ້ງໃຫ້ຟຣີນີ້ນະ ກ໋ວຍຕຽວນີ້ນະ ກໍຍັງຟຣີນີ້ນະ ພໍ່ແມ່ພີ່ນ້ອງ ປາດ ມາພຽກະຟຣີອີກ ເຂົາເຈົ້າເອີ້ນລາບດິບຢູ່ທາງນີ້ ນ້ອງເດຍຊິໄປຕໍ່ແຖວເອົາລາບດິບ ວ່າເພິ່ນຊິໃຫ້ກິນຟຣີບໍ່ ນ້ອງກິນ ຄົນໄທກິນເງິນບໍ່ນີ້? ຄົນໄທໃຈດີບໍ່? ແມ່ນ ໂອ້ໂຫ ໃຈດີສຸດຍອດ ເບິ່ງ ເບິ່ງເອົາເດີ ຂະໝີນນີ້ກິນຟຣີໄດ໋ນີ້ ຝາກເຖິງຂະໝີນແດ່ ແຊບບໍ່? ແຊບ ໂອ້ ແຊບແທ້ ນີ້ເດີ ຂະໝີນເບິ່ງເອົາ ນີ້ເຂົາເຈົ້າຕໍ່ແຖວເອົາລາບດິບນີ້ ນີ້ຟຣີເດ້ນີ້ ພໍ່ແມ່ພີ່ນ້ອງ ນີ້ ຂໍຖ່າຍຄລິບແດ່ເດີ ໂອ້ ຟຣີ ໄປທາງໜ້າກະຟຣີອີກ ພໍ່ແມ່ພີ່ນ້ອງ ຂະໜົມຈີນກະຟຣີ ເພິ່ນໃຫ້ຟຣີບໍ່ນີ້? ໂອ້ ໃຈດີແທ້ເນາະ ໃຫ້ກິນຟຣີອີກ ໂອ້ ໃຫ້ກິນລາບຟຣີອີກ ໂອ້ ດີ ໃຈດີຫຼາຍຄົນໄທນີ້ ໂອ້ ນີ້ກໍຄືເປັນການລໍຄິວທີ່ມາເອົາລາບດິບ ນີ້ ສາວລາວໄດ້ເຫັນແລ້ວຮູ້ສຶກຕື່ນເຕັ້ນແທນຄົນໄທ ພໍ່ແມ່ພີ່ນ້ອງ ເພິ່ນໃຫ້ເຂົ້ານຳອີກໄດ໋ນີ້ ຮູ້ສຶກວ່າລາບດິບນີ້ຈະເປັນອາຫານທີ່ແຊບທີ່ສຸດເລີຍໄດ໋ນີ້ ຕໍ່ແຖວຍາວເລີຍ ເບິດແລ້ວ ເບິດແລ້ວ ທາງໜ້າຈະເປັນຂະໜົມຈີນ ອູ້ ມີແຕ່ອັນຢາກໆ ອັນເປັນຕາແຊບ ຝັ່ງນັ້ນກໍແມ່ນເດີພໍ່ແມ່ພີ່ນ້ອງ ນີ້ ເພິ່ນຄົນມາແຕ່ລະເທື່ອເປັນຕາແຊບ ເປັນຕາແຊບ ເປັນຕາແຊບອີ່ຫຼີ ພໍ່ແມ່ພີ່ນ້ອງ ບໍ່ແປກໃຈເລີຍທີ່ເຂົາເຈົ້າມາລໍຄິວເພື່ອເອົາສິ່ງນີ້ ແຕ່ວ່າຮູ້ສຶກຕື່ນເຕັ້ນອີກທີ່ເຂົາເຈົ້າບໍ່ເຄີຍແຊງຄິວກັນເລີຍ ບໍ່ວ່າຈະແດດ ຈະຮ້ອນ ຈະໜາວ ເຂົາເຈົ້າກໍຕໍ່ຄິວກັນແບບນີ້ເພື່ອມາເອົາ ໄປຕໍ່ຄິວແດ່ນ້ອງຈິນ ຈິນ ນ້ອງຈິນ ນ້ອງເດຍຄິດວ່າຄົນລາວເຂົາເຈົ້າຈະເກັບເງິນ ແຕ່ເຂົາເຈົ້າບໍ່ເຄີຍເກັບເງິນເລີຍ ໃຫ້ກິນຟຣີທຸກຢ່າງ ນີ້ກະຟຣີອີກແລ້ວນີ້ ພີ່ໆ FC ເບິ່ງເອົາເດີ ຂະໝີນ ເຂົາເຈົ້າໃຫ້ກິນຟຣີທຸກຢ່າງເລີຍເດ້ນີ້ ໂອ້ ເປັນຕາແຊບແທ້ ຫຼາຍຢ່າງແຮງ ປ້າ ຖ້າເປັນບ້ານເຮົານີ້ ໄດ້ເງິນໄດ໋ນີ້ ດຽວນ້ອງເດຍຈະໄປຕໍ່ຄິວນຳເຂົາເຈົ້າ ຫຼາ ຊິມາຕໍ່ຄິວເອົາກ່ອນເດີ. ນ້ອງເດຍກໍຢາກຊິມາ ໂອ້ ມີແຕ່ອາຫານເປັນຕາແຊບ ເປັນຕາແຊບ. ອັນນີ້ກໍຂົ້ວເຝີ ຕໍ່ແຖວນຳລາວເລີຍ. ຫຼາຍຢ່າງແທ້. ເອົາ ເອົາ ເອົາມາເພຍ ຕໍ່ໃຫ້ເອື້ອຍແດ່. ນີ້ ໂອ້ ໄດ້ຂະໜົມແລ້ວແມ່ນບໍ່? ແມ່ນ ໄດ້ຂະໜົມ ໄດ້ໂອລ້ຽງ. ໄດ້ເສຍເງິນຈັກບາດນີ້? ບໍ່ໄດ້ເສຍພໍບາດ. ໂອ້ ກິນຟຣີ ມີແຕ່ແນວແຊບໆ. ເກັກດ້ວຍຫັ້ນກໍແຊບ ກາແຟເຢັນ. ນີ້ ຕໍ່ແຖວຍາວຄ່ະພີ່ນ້ອງ. ເປັນຈັ່ງໃດຄວາມຮູ້ສຶກ? ໂຕ ດີໃຈບໍ່ນ້ອງຈິນ? ໄປເບິ່ງວ່າຄົນລາວຊິໄດ້ເສຍເງິນບໍ່? ໜ້າຈະບໍ່ໄດ້ເສຍ. ໝັ້ນໃຈປານນັ້ນພຸ້ນ. ໂອ້ຍ ຄົນໄທໃຈດີເນາະ. ແຕ່ຂະໝິນເຂົາວ່າຄົນໄທໃຈບໍ່ດີເດ້ສຳລັບເຂົາ. ສຳລັບເພິ່ນແລ້ວແຕ່ເນາະ ເພາະວ່າຄົນບ້ານເພິ່ນເອງກໍໃຈດີຄືຄົນໄທບໍ່? ແມ່ນຄັກ. ມີຟຣີແບບນີ້ບໍ່ ແມ່ນບໍ່? ແມ່ນ. ສຸດຍອດເລີຍ ຂອງກິນຟຣີຫຼາຍແຮງ ແບບເລືອກກິນໄດ້ເລີຍເນາະນ້ອງຈິນ. ອູ້ ສຸດຍອດ. ບໍ່ແມ່ນຊິມີແຕ່ທາງນີ້ເດ້ນີ້ ຂ້າງຫຼັງກໍມີເບິດເດ້ນີ້. ແມ່ນ. ລອງກິນເອົາໃຫ້ເອື້ອຍເດີ ຕໍ່ແຖວກັນເດີ ຕໍ່ແຖວເພື່ອເອົາຂອງແຊບເນາະພໍ່ແມ່ພີ່ນ້ອງ. ຄິດວ່າຊິໄດ້ເສຍເງິນ ກິນຟຣີທັງນັ້ນເລີຍ. ໂອ້ໂຫ ໃຈດີແທ້. ຊິເອົາຫຍັງນ້ອງຈິນ ຊິເອົາຫຍັງ? ເອົາລາບ ລາບດິບ ລາບດິບໄປໃຫ້ເອື້ອຍເນາະ ເພາະວ່ານ້ອງຈິນບໍ່ຄູ່ກັນ ນ້ອງຈິນ. ເບິດອີກແລ້ວພໍ່ແມ່ພີ່ນ້ອງ ຂາຍດີຂະໜາດເດີ. ແມ່ປ້າລາວກໍມາຕໍ່ແຖວເອົາຄືກັນ. ກິນນົມຈີນໄປ ກິນ ແຕ່ວ່າຈັກຊິກິນຫຍັງຫຼາຍ ເລືອກຈົນບໍ່ຖືກ. ເຂົ້າກໍມີອີກ. ໂອ້ ປ້າ ຂະໜາດແທ້ ມີທຸກໝ່ອງເລີຍ ຫຼາຍແຮງເນາະ. ໂອ້ ແມ່ປ້າບອກວ່າທຸກຢ່າງໃນນີ້ຟຣີເບິດ. ປ້າ ສຸດຍອດແທ້ ງ່າຍປາກ. ທຸກຢ່າງທີ່ມີໃນວັດນີ້ຟຣີທຸກຢ່າງເລີຍ. ໂອ້ ຂະໝິນເບິ່ງເອົາເດີ ຂະໝິນມີຄືໄທບໍ່? ຂະໝິນທີ່ວ່າດ້ວຍນະ ມີຄືໄທບໍ່ເນາະ? ນີ້ມາໃໝ່ ດຽວເປັນຊາມເປັນຊາມເລີຍ ນີ້ເນາະ. ນີ້ເນາະ ດຽວເຮົາຈະໄປຣີວິວຝັ່ງນັ້ນອີກເນາະ. ມາ ນ້ອງຈິນ ຖາມ ຄືບໍ່ຖາມລາວກ່ອນ ຄົນລາວໃຫ້ກິນຟຣີບໍ່? ຄົນລາວໃຫ້ກິນຟຣີ ບໍ່ ຟຣີເບິດເລີຍ. ດຽວຖ່າຍຮູບກ່ອນ. ປ້າ ມີອີກຢ່າງໃໝ່ມາອີກແລ້ວພີ່ນ້ອງ. ອັນນີ້ກໍຄືຂອງມາບໍລິຈາກທັງນັ້ນເລີຍນີ້ນະ. ປ້າ ເຂົາເຈົ້າ ເຂົ້າຜັດ ອັນນີ້ຈະເປັນເຂົ້າຜັດ. ປ້າ ເຂົາເຈົ້າບໍລິຈາກທັງນັ້ນເລີຍນີ້ນະ. ປ້າ ພີ່ນ້ອງ ນີ້ກາເຟອີກແລ້ວນີ້. ໂອ້ໂຫ ໂອ້ໂຫ. ໄປ ນ້ອງຈິນບອກວ່າຢາກກິນ ຢາກກິນຫຍັງນ້ອງຈິນ? ມັນປົ່ງຈັ່ງໃດ? ມັນປົ່ງບໍ່ລະ? ນີ້ກໍຈະເປັນອີກໂຊນໜຶ່ງເນາະ ກັບຂ້າວໂຊນນີ້ເປັນຂອງຟຣີອີກແລ້ວນີ້ ບໍ່ໄດ້ຊື້ອີກແລ້ວນີ້. ໂອ້ ອັນນີ້ລະຕຳຢູ່ດາ ນີ້ ນີ້ຈະເປັນສົ້ມຕຳ. ບໍ່ຍິ້ມແລ້ວມັນເມື່ອຍ ມັນຊິຍິ້ມໄດ້ຈັ່ງໃດ? ຊື້ກ່ອນ. ເອົາ ເປັນຈັ່ງໃດເດເນາະພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມເລື່ອງລາວຂອງສາວລາວ ທີ່ເພິ່ນໄປພົບເຈີໃນການໄປທ່ຽວງານບຸນດັ່ງກ່າວຢູ່ໃນຝັ່ງໄທທຸກຄົນ ທີ່ວ່າເປັນບັນຍາກາດໃນການຕໍ່ແຖວລຽນຄິວຮັບອາຫານມາກິນທຸກຄົນ ເຊິ່ງວ່າຟຣີເນາະ ບໍ່ໄດ້ເສຍເງິນເສຍຄຳອີ່ຫຍັງທຸກຄົນ ແຕ່ວ່າທີ່ສຳຄັນຄົນລາວເຮົາກໍສາມາດໄປຮັບປະທານໄປກິນຟຣີໃນງານດັ່ງກ່າວຫັ້ນໄດ້. ຜູ້ບໍ່ຮູ້ເຫັນແລ້ວກໍເປັນຕາຢາກໄປລອງຊິມອາຫານໃນງານແບບນີ້ຈັກຄັ້ງເນາະທຸກຄົນ ກໍໜ້າຈະມີຄວາມສຸກ ແລ້ວກໍຄົນແຈກອາຫານກໍໜ້າຈະໄດ້ບຸນໄປພ້ອມທຸກຄົນ. ເຮົາເບິ່ງແຕ່ຄົນບັກຫຼາຍໆເນາະ ເປັນຮ້ອຍເປັນພັນ ທີ່ວ່າຕໍ່ແຖວລຽນຄິວໄປເອົາອາຫານ. ຜູ້ຄົນກໍຈະມີທຸກປະເພດເນາະ ບໍ່ວ່າຈະເປັນເດັກນ້ອຍ ຜູ້ເຖົ້າ ຜູ້ໜຸ່ມ ຜູ້ແກ່ອີ່ຫຍັງທຸກຄົນ ມັນກໍມີຫຼາກຫຼາຍຄົນທີ່ໄປຮ່ວມງານບຸນ ຖືວ່າອີ່ມທັງບຸນ ອີ່ມທັງອາຫານການກິນ ມັນກໍເປັນອັນພາບອັນໃດທີ່ວ່າດີໆເນາະ ແລ້ວກໍທີ່ສຳຄັນເຮົາເຫັນລະບຽບວິໄນຂອງຄົນໄທທີ່ມີການຕໍ່ແຖວລຽນເອົາອາຫານໂດຍທີ່ບໍ່ມີການຍາດແຍ່ງອີ່ຫຍັງກັນທຸກຄົນ ຢູ່ແບບເປັນລະບຽບ ໄປແບບຈັງຫວະຊ້າໆ ບໍ່ໄດ້ຊິງໄດ້ຫຍັງກັນໄປທຸກຄົນ. ໂອ້ ບໍ່ຮູ້ເຫັນແລ້ວກໍປະທັບໃຈໃນສິ່ງທີ່ຄົນໄທເຮັດເນາະ. ແລ້ວກໍອີກສິ່ງໜຶ່ງ ເຮົາກໍໄດ້ເຫັນຄວາມຮູ້ສຶກຂອງຊາວລາວທີ່ພົບເຈີກັບບັນຫາດັ່ງກ່າວນີ້ທຸກຄົນ. ດັ່ງທີ່ເຮົາຮັບຟັງຢູ່ໃນຄລິບຫັ້ນແຫຼະເນາະ ວ່າຊາວລາວເພິ່ນເວົ້າແນວໃດແດ່ຕໍ່ກັບເລື່ອງລາວດັ່ງກ່າວນີ້ ເຮົາກໍໄດ້ຮັບຟັງເປັນທີ່ຮຽບຮ້ອຍເນາະ. ແລ້ວກໍພໍ່ແມ່ພີ່ນ້ອງນີ້ມີຄວາມຄິດເຫັນແນວໃດຕໍ່ກັບເລື່ອງລາວດັ່ງກ່າວ ຫຼືວ່າງານແບບນີ້ມີປະຈຳບໍ່ຢູ່ໃນຝັ່ງໄທ ທຸກພາກ ທຸກໝູ່ບ້ານ ທຸກບ່ອນໃດທີ່ມີການເຮັດບຸນເຮັດງານ ຫຼືວ່າໂດຍສະເພາະແມ່ນຢູ່ນຳວັດນຳວາ ທຸກຄົນເພິ່ນຈະມີການແຈກອາຫານແບບນີ້ບໍ່ ຫຼືວ່າຈັ່ງໃດເນາະ? ຖ້າທ່ານໃດມີຄວາມຄິດເຫັນແນວໃດຕໍ່ກັບເລື່ອງລາວນີ້ ກໍສາມາດຄອມເມັນເພີ່ມເຕີມໄດ້ເດີເນາະ. ສຳລັບມື້ນີ້ເນາະ ບ່າວລຸຍກໍຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປພຽງສ່ຳນີ້ກ່ອນເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.